ບາຍດີທຸກໆຄົນ, ມື້ນີ້ຜູ້ຂ້າຊິມາແນະນຳກັບເຄືອໝາກກ້ວຍເຫັນ ພີ່ນ້ອງເອີຍ, ເຄືອໝາກກ້ວຍເຫັນ ຫຼືວ່າເຄືອໝາກຂີ້ເຫັນ ຫຼືວ່າເຄືອຫຼອບລີບເດີ. ມັນຊິຄືເຄືອຕີນຕັ້ງ ຄືເຄືອໝາກຜີພວນນີ້ແຫຼະ ຫາບໍ່ແມ່ນເດີພີ່ນ້ອງເດີ. ໂຕນີ້ມັນຊິຊ້າ ມັນຊິມື່ນ ມື່ນກຳລັງຊ້າ ແຕ່ວ່າເປັນໝາກລະໝາກ ບັດໝາກສຸກແລ້ວໝາກສີເຫຼືອງໆ ນ້ອຍໆ ກິນຫອມຫວານແຊບ. ຢາກຄືໝາກຕີນຕັ້ງ ແຕ່ວ່າບໍ່ຄືເດີພີ່ນ້ອງເດີ. ຜູ້ບາງຄົນຊິເອີ້ນກ້ວຍຂີ້ເຫັນ ຜູ້ບາງຄົນຊິເອີ້ນໝາກກ້ວຍເຫັນ ແຕ່ລະທ້ອງຖິ່ນເອີ້ນບໍ່ຄືກັນ. ບາງຄົນກໍຊິເອີ້ນທ້ອງຖິ່ນລະກໍເອີ້ນໝາກຫຼອບລີບເດີພີ່ນ້ອງເດີ ໝາກຫຼອບລີບເດີ. ນີ້ແຫຼະເຄືອກໍຄືເຄືອຕີນຕັ້ງ ແຕ່ຄົນລະຊະນິດກັນ ບັດເປັນໝາກເດີພີ່ນ້ອງເດີ. ອັນສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຜູ້ໃດເປັນບວມ ໄຂຫຼັງ ໄຂຫຼັງບວມ ໄຂຫຼັງອັກເສບ ເປັນແຂ້ງໄຂ່ ກະໂຕໄຂ່ ກະໂຕບວມ ເອົາມາຕົ້ມກິນໂລດ ໃສ່ກັນກັບອັນນັ້ນເດີພີ່ນ້ອງເດີ ກັບຂີ້ໝິ່ນຕົ້ນເດີພີ່ນ້ອງເດີ. ແນວລະກຳມື ເອົາຕັດເອົາແກ່ນເພິ່ນນັ້ນລະ ຕັດເອົາເປັນທ່ອນເປັນທ່ອນ ແລ້ວກໍມາຜ່າໆໆ ແນວລະກຳມື. ຂີ້ໝິ່ນຕົ້ນກະກຳມືໜຶ່ງ ມາຕົ້ມໃສ່ກັນ ໃສ່ນ້ຳ 2 ລິດ ກິນເຊົ້າ ທ່ຽງ ແລງ ຫຼືວ່າກິນຕ່າງນ້ຳກໍໄດ້ເດີພີ່ນ້ອງເດີ. ເອົາມາຕົ້ມໃສ່ກັນໂລດ ຜູ້ໃດເປັນໄຂຫຼັງບວມ ໄຂຫຼັງອັກເສບ ໄຂຫຼັງບໍ່ທຳງານເດີພີ່ນ້ອງເດີ. ເປັນແຂ້ງໄຂ່ ໂຕໄຂ່ບວມ ເອົາມາຕົ້ມກິນໂລດເດີພີ່ນ້ອງເດີ. ອັນນີ້ແຫຼະເຄືອໝາກຫຼອບລີບ ຫຼືເຄືອໝາກກ້ວຍຂີ້ເຫັນ ໝາກກ້ວຍເຫັນ ຢາກຄືເຄືອຕີນຕັ້ງ ຢາກຄືເຄືອຜີພວນນີ້ແຫຼະ ແຕ່ວ່າເປັນຄົນລະຢ່າງ ໝາກມັນບໍ່ຄືກັນເດີພີ່ນ້ອງເດີ. ອັນນີ້ບ່າວຖາວອນມາກິນດ້ວຍຕົວເອງແລ້ວລະ ອັນນີ້ນະ ພໍ່ແມ່ປູ່ຍ່າຕາຍາຍເພິ່ນໃຊ້ມາ ພາກັນກິນກັນໃຊ້ມາ ໝໍພື້ນເມືອງ ໝໍຮາກຢາກໍໃຊ້ມາ ປະກອບຮາກຢາ. ອັນນີ້ແຫຼະຜູ້ຂ້າມາແນະນຳໃຫ້ຮູ້ຈັກນຳກິນນຳໃຊ້ນຳກັນເດີພີ່ນ້ອງເດີ. ຜູ້ໃດເປັນພະຍາດດັ່ງກ່າວກໍເອົາມາກິນລອງເບິ່ງເດີພີ່ນ້ອງເດີ. ເອົາມາກິນໂລດເດີ ບໍ່ເສຍຫາຍຫຍັງ. ນີ້ລະໃບມັນກໍສັງເກດແບບນີ້ ກໍຄືໃບຕີນຕັ້ງ ກໍຄືໃບຜີພວນນີ້ລະ ສັງເກດເບິ່ງເດີພີ່ນ້ອງເດີ. ເອົາມາກິນມາໃຊ້ກັນເດີພີ່ນ້ອງເດີ. ຊິຢູ່ນຳໂຄກ ນຳດົງ ນຳເຫຼົ່າເດີ ນຳທາມກໍມີ ໝາກຫຼອບລີບນີ້ນະ. ຜູ້ໃດເປັນພະຍາດດັ່ງກ່າວກໍເອົາມາກິນມາໃຊ້ກັນເດີພີ່ນ້ອງເດີ. ກິນແລ້ວກໍໃຫ້ດີໃຫ້ເຊົາ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ເອົາ ສາທຸ ຢູ່ດີມີແຮງ.